ມາລຸ້ນນຳກັນວ່າເພິ່ນຈະຜ່ານໄປໄດ້ຈັ່ງໃດນີ້. ອັນຕະລາຍຂະໜາດເນາະ ຂ້າມນ້ຳຊ່ວງ ຂ້າມຂົວນ້ຳໃຫຍ່ແບບນີ້ນະ. ໂອ້ ຕອນນີ້ເປັນເວລາ 1 ໂມງນະ. ນີ້ຈະແມ່ນແມ່ນ້ຳແບງເນາະ. ລຳບາກຂອງການເດີນທາງຊ່ວງລະດູຝົນແບບນີ້ນະ ຂົວ ໂອ້ ໜ້າຕ່ຳແບບນີ້ນະ. ລົດຈັກບາງຄົນກໍຂີ່ຂ້າມ ບາງຄົນກໍໄດ້ແບກຂ້າມ ຄັນໜຶ່ງ 50 ພັນກີບ ບາງຄົນກໍ 60 ພັນເນາະ ຄ່າແບກຂ້າມ. ລົງນີ້ມັນກໍ ໜ້າຈະໄດ້ຢູ່ບໍ່ ມັນຂ້າມ ນ້ຳຂ້າມຫ້ວຍກໍຍັງໄດ້ເນາະ ແຕ່ວ່ານ້ຳມັນຈະແຫ້ງ ນ້ຳຢູ່ນີ້ນະ. ບາງຄົນກໍຈູງແລ້ວເນາະ ບາງຄົນກໍໄດ້ຈ້າງຄົນແບກຂ້າມນະ ລົດຈັກນະ ແຕ່ວ່າບໍ່ຫຼັງຖ້າຈັກໜ້ອຍຊິຂີ່ລົດຂ້າມເອົາເນາະ. ເບິ່ງນ້ຳກໍບໍ່ໄດ້ໃຫຍ່ຫຍັງຫຼາຍນະ. ລົດນີ້ຂ້າມໄດ້ແລ້ວ ລົດນີ້ ເພິ່ນກໍລົດໂດຍສານຂ້າມມາຕົງນີ້ນະ. ບາງຄົນກ້າຂີ່ຂ້າມ ບາງຄົນກໍບໍ່ກ້າຂີ່ຂ້າມ ໄດ້ຈ້າງຄົນມາແບກຂ້າມເອົາ. ວຸ່ນວາຍເນາະ ການເດີນທາງຊ່ວງລະດູຝົນນີ້ ໄປທາງໃດກໍລຳບາກເນາະ ນ້ຳຖ້ວມທາງເຈື່ອນ. ລົດຫົວລາກກຳລັງຈະຂ້າມບາດນີ້ນະ. ໂອ້ ລົດໃຫຍ່ແບບນີ້ຂ້າມສະບາຍເນາະ ບໍ່ຢ້ານເນາະ. ນີ້ກໍຂີ່ລົດອອກຈາກບໍລິເວນທີ່ນ້ຳຖ້ວມຂົວມາແລ້ວເນາະ. ໂອ້ ລະຫວ່າງທາງ ເບົາຫຼັງບໍ່ໄດ້ມາທາງເມືອງໄຊດົນເນາະ ທາງດີຂະໜາດ. ອ້າວ ທາງລົດ ອັນນີ້ຈະແມ່ນເສັ້ນທາງຢູ່ທີ່ເມືອງ ຈະໄປເມືອງແບງ ແລ້ວກໍໄປເມືອງໄຊເນາະ. ອ້າວ ມາທາງໃນ ເສັ້ນທາງ ງາມແທ້ງາມມາເນາະ ສຸດຍອດ. ເສັ້ນທາງລົດນີ້ຢູ່ທາງເໜືອປະເທດລາວນີ້ເລີ່ມດີແລ້ວເນາະ, ແຕ່ວ່າບາງຈຸດບາງບ່ອນກະແປງບໍ່ທັນແລ້ວເທື່ອ ກະເປັນບວກເປັນຕົມໄປ, ແຕ່ວ່າສ່ວນຫຼາຍກະແປງແລ້ວເນາະ ທາງດີແບບນີ້ໄປ. ທາງດ້ານໜ້ານີ້ກະມີໝູ່ບ້ານໜຶ່ງເປັນບ້ານນາແມດນາປ່າເດ້ເນາະ, ສ່ວນຫຼາຍກະເປັນຊົນເຜົ່າລືທີ່ວ່າຢູ່ນີ້ນະ. ໂອ້ ທົ່ງນາງາມຂະໜາດ. ທາງພາກເໜືອອຸດົມໄຊນີ້ເຕັມໄປດ້ວຍທຳມະຊາດພູຜາປ່າໄມ້ເນາະ. ປົກກະຕິບ່າວຫຼັງມັກພາຂຶ້ນໄປເບິ່ງບ້ານຈອມດອຍນະ, ແຕ່ວ່າແຖວນີ້ບໍ່ແມ່ນແຖວເມືອງຂອງບ່າວຫຼັງ, ບ່າວຫຼັງບໍ່ຮູ້ເນາະວ່າມີບ້ານຄົນຢູ່ຫຼືບໍ່ນະ. ດຽວບ່າວຫຼັງຈະເດີນທາງໄປ ແລ້ວກະລະຫວ່າງທາງຈະເກັບພາບບັນຍາກາດລະຫວ່າງທາງໃຫ້ເບິ່ງເນາະ, ແລ້ວກະໄປຮອດເມືອງໄຊກະຈະເກັບພາບບັນຍາກາດຢູ່ເມືອງໄຊໃຫ້ເບິ່ງ, ມາເບິ່ງວ່າຈະໄປຮອດເມືອງໄຊນີ້ຕອນຈັກໂມງເນາະ. ທົ່ງນານີ້ງາມຂະໜາດ. ຍັງດີແຕ່ວ່າມື້ນີ້ຝົນບໍ່ຕົກ 3 ມື້ແລ້ວ ຢູ່ບ້ານຂອງບ່າວຫຼັງຝົນບໍ່ຕົກນະ. ແຖວນີ້ກໍເປັນຂົວເນາະ ກຳລັງແປງ. ຜ່ານມາເປັນຂົວຕ່ຳນະ ນ້ຳຖ້ວມຂົວນະ ເຂົາເຈົ້າແປງຂົວໃໝ່ໃຫ້ມັນສູງຂຶ້ນກວ່າເກົ່ານະ. ຕອນນີ້ບ່າວຫຼັງກໍເດີນທາງມາຮອດໝູ່ບ້ານຫ້ວຍຫູມເນາະ, ໜ້າຈະຍັງອີກປະມານ 30 ປາຍກິໂລຈຶ່ງໄປຮອດຕົວເມືອງໄຊເນາະ. ແຕ່ວ່າລະຫວ່າງທາງພັກຜ່ອນໜ້ອຍໜຶ່ງ ເພາະວ່າເດີນທາງມາກໍເມື່ອຍເນາະມື້ນີ້ ຂີ່ລົດຈັກເດີນທາງໄກເນາະ ເມື່ອຍເຈັບແອວນະ. ແຕ່ວ່າຍັງດີທີ່ວ່າຊ່ວງນີ້ເສັ້ນທາງນີ້ເຂົາເຈົ້າເລີ່ມແປງດີແລ້ວ ເສັ້ນທາງລະຫວ່າງເມືອງຮຸນກັບເມືອງໄຊ, ແຕ່ວ່າບາງຈຸດບາງບ່ອນກໍຍັງແປງບໍ່ແລ້ວເນາະ. ອີກຢ່າງກໍຢູ່ບ້ານຂອງບ່າວຫຼັງຈະມີຂົວຂ້າມແມ່ນ້ຳແບງ ເຊິ່ງວ່າຂົວບ່ອນນັ້ນຈະເປັນຂົວທີ່ວ່າມີຂະໜາດຕ່ຳເນາະ. ເວລາຝົນຕົກໜັກນີ້ນ້ຳຈະຖ້ວມຂົວ, ຖ້າວ່ານ້ຳຖ້ວມຂົວນີ້ເສັ້ນທາງລະຫວ່າງເມືອງຮຸນໄປເມືອງໄຊນີ້ຈະໄປບໍ່ໄດ້ເນາະ. ແຕ່ວ່າປັດຈຸບັນນີ້ນ້ຳລົງແລ້ວ. ດ້ານຫຼັງນີ້ກໍແມ່ນບ້ານຫ້ວຍຫູມເນາະ. ສະບາຍເນາະ. ໂອ້ ໝາກແຕງເອົາຢູ່ໄຮ່ມາຕິ? ປູກເອງຫວາ? ເອີ ເປັນໝາກແຕງປູກຕິ? ຄິດວ່າແມ່ນໝາກແຕງອອກຢູ່ໄຮ່ເຂົ້າ ບໍ່ແມ່ນເນາະ? ປູກເອງ ປູກເອງ. ອັນນີ້ມັນ ຜັກກູດ ໂອ້ ຫຼາຍເນາະ ຜັກກູດນີ້. ແລ້ວກໍມີໝາກ ກໍມີໜໍ່ ແລ້ວກໍມີໝາກປີ. ອໍ ນີ້ຂາຍເທົ່າໃດນີ້? 25 ພັນ. ໂອ້ ຄັນຕອນກັບບ້ານນີ້ຊື້ເອົານີ້ ແຕ່ວ່າຊື້ໄປຕອນນີ້ບໍ່ສ້າງຄົວນະ. ດຽວຕອນກັບບ້ານຊິມາຊື້ນຳ. ຂາຍທຸກມື້ຕິ? ຢູ່ນີ້ທຸກມື້ບໍ່? ໂອ້ ຖ້າວ່າບໍ່ຂາຍໝົດຊິມາຊື້ຊ່ວຍເນາະ. ມື້ອື່ນວ່າຈະກັບບ້ານ. ແລ້ວກໍມີໜູປາເນາະ ເພິ່ນຂາຍຢູ່ແຄມທາງແບບນີ້. ດຽວຕອນກັບບ້ານບ່າວຫຼັງຈະມາແວ່ຊື້ເນາະ. ບ່າວຫຼັງຈະມັກກິນໝາກອັນຫຼິ້ນໄມ້ຫັ້ນນະ ມັກເຜົາກິນນະ. ຢູ່ແຄມທາງນີ້ເນາະ ເຂົາເຈົ້າຂາຍນະ. ບ້ານນີ້ກໍຕິດຢູ່ກັບປ່າດົງເນາະ. ອັນນີ້ຈະແມ່ນບ້ານຫ້ວຍຫູມ ຍັງຢູ່ເຂດເມືອງແບງເນາະ ຍັງບໍ່ແມ່ນຊາຍແດນເມືອງໄຊເທື່ອແຖວນີ້ນະ. ເປັນໝູ່ບ້ານທີ່ຢູ່ໄກຈາກຕົວເມືອງນະ ແຕ່ວ່າເປັນເສັ້ນທາງຜ່ານເມືອງຜ່ານແຂວງເນາະ ເສັ້ນທາງນີ້. ເປັນໝູ່ບ້ານທີ່ຕິດຢູ່ປ່າດົງ ແຕ່ວ່າຍັງດີທີ່ວ່າເສັ້ນທາງນີ້ຈະເປັນເສັ້ນທາງຫຼັກລະຫວ່າງເມືອງ ລະຫວ່າງແຂວງນະ. ໂອ້ ຢູ່ນີ້ເຂົາເຈົ້າແປງຂົວໃໝ່ເນາະ ກໍຍັງບໍ່ໄດ້ມາດົນ ເຂົາເຈົ້າແປງແລ້ວນະ. ສັງວ່າບ່ອນນີ້ຈະເປັນດອຍຊັນ ແລ້ວກໍຈະມີຂົວນ້ອຍໆ ຂົວທີ່ວ່າຂະໜາດຕ່ຳ. ລະດູຝົນນີ້ຂ້າມຂົວບໍ່ໄດ້ເດ້ ນ້ຳຖ້ວມຂົວນະ. ໂອ້ ປີນີ້ສະບາຍແລ້ວເນາະ ນ້ຳບໍ່ຖ້ວມຂົວແລ້ວ ບາດນີ້ບໍ່ຢ້ານແລ້ວເນາະ ບໍ່ຢ້ານນ້ຳຖ້ວມຂົວແລ້ວ. ໄປມາຫາສູ່ກັນລະດູຝົນກໍໄດ້ສະດວກສະບາຍແລ້ວບາດນີ້. ອໍ ງາມເນາະ ບັນຍາກາດໝູ່ບ້ານນີ້. ບ່າວຫຼັງບໍ່ເຄີຍມາຖ່າຍຄລິບຢູ່ບ້ານນີ້ຈັກເທື່ອເນາະ. ອັນນີ້ເປັນຄັ້ງແລກທີ່ວ່າບ່າວຫຼັງໄດ້ມາຖ່າຍຄລິບຢູ່ບ້ານນີ້ນະ. ເພາະວ່າແຖວນີ້ຈະຢູ່ໄກບ້ານຂອງບ່າວຫຼັງນີ້ ໂອ້ ຫຼາຍເດ້ ເກືອບ 100 ກິໂລ. ໂອ້ ມີສາວ ສາວຂາຍໝາກແຕງ. ໂອ້ ເຮືອນ ໂອ້ ບໍ່ແມ່ນເຮືອນເດ້ນີ້ ເປັນເລົ້າເຂົ້າບໍ່ນີ້ ເຂົາເຈົ້າແຕ່ງຕິດຢູ່ຕາຝັ່ງແບບນີ້. ເສັ້ນທາງນີ້ຈະມີລົດບັນທຸກທ່ຽວຫຼາຍເນາະ ການຂັບຂີ່ກໍລະມັດລະວັງເນາະ ຄ່ອຍໄປຄ່ອຍມາ. ຕອນນີ້ກໍມາຮອດເມືອງໄຊແລ້ວເນາະ. ອັນນີ້ກໍເປັນເວລາ 6 ໂມງແລ້ວຕອນນີ້ ອອກຈາກບ້ານມາ 2 ໂມງເຄິ່ງເນາະ. ອັນນີ້ກໍພາທ່ຽວຊົມໃນເມືອງເນາະ ຢ້ານຄລິບກ່ອນໆກໍໄປດົງໄປດອຍ ເບິ່ງທຳມະຊາດຢູ່ດອຍ. ອັນນີ້ກໍພາມາທ່ຽວຊົມໃນເມືອງ. ດຽວບ່າວຫຼັງຈະໄປຊອກບ່ອນນັ່ງພັກຜ່ອນ. ຕອນນີ້ບ່າວຫຼັງກໍເດີນທາງມາຮອດເມືອງໄຊແລ້ວເນາະ. ຂີ່ລົດຈົນວ່າເມື່ອຍ ຂໍຂີ່ລົດຈັກເລີຍເນາະ. ຕອນນີ້ບ່າວຫຼັງກໍຢືນຢູ່ທີ່ວັດພູທາດເນາະ. ເຊິ່ງວ່າວັດພູທາດນີ້ກໍຖືວ່າເປັນຈຸດເຊັກອິນ ເປັນໄຮໄລຢູ່ທີ່ເມືອງໄຊເນາະ. ໃຜໄດ້ມາຮອດມາເຖິງກໍແວະມາເກັບພາບ ມານັ່ງພັກຜ່ອນ ມາຊົມວິວຢູ່ທີ່ວັດພູທາດນີ້ເນາະ. ເພາະວ່າຢູ່ວັດພູທາດນີ້ກໍຕັ້ງຢູ່ສະຖານທີ່ສູງນະ ເວລາເຮົາຂຶ້ນມານີ້ ເຮົາສາມາດເບິ່ງເຫັນບັນຍາກາດແຖວເທດສະບານຕົວເມືອງໄຊເນາະ. ຕອນນີ້ເປັນເວລາ 6 ໂມງແລງ ຕາເວັນໃກ້ຈະຕົກດິນແລ້ວເນາະ. ໃຜທີ່ມັກຄວາມສະຫງົບນະ ມານັ່ງພັກຜ່ອນນີ້ ບ່າວຫຼັງແນະນຳມາເນາະ. ບ່າວຫຼັງມາເມືອງໄຊແຕ່ລະເທື່ອນີ້ ຈະມານັ່ງພັກຜ່ອນຢູ່ນີ້ຕະຫຼອດ. ມາຮອດແລ້ວກະຊື້ເຂົ້າຊື້ນ້ຳເນາະ ມານັ່ງກິນເຂົ້າກິນນ້ຳຢູ່ນີ້ ເພາະວ່າຢູ່ວັດພູທາດນີ້ຈະສະຫງົບນະ. ມານັ່ງກິນເຂົ້າຢູ່ກອງຕົ້ນໄມ້ແບບນີ້ນະ ໂອ້ ເຢັນສະບາຍເນາະ. ມີຮູບປັ້ນພະອົງໃຫຍ່ໆແບບນີ້ເນາະ. ໂອ້ ສວຍງາມຫຼາຍເນາະ. ມານັ່ງຊົມວິວຕາເວັນຕົກດິນຍາມແລງເນາະ. ທາງດ້ານນີ້ກໍແມ່ນພະອົງໃຫຍ່ໆຢືນຢູ່ນີ້ ສ່ວນທາງດ້ານນີ້ກໍແມ່ນພະທາດເນາະ. ດຽວຈະພາມາເບິ່ງອີກມຸມໜຶ່ງ. ມຸມນີ້ແຮງງາມເນາະ ເບິ່ງ ມາຊົມຕາເວັນຕົກດິນ. ທາງໜ້ານີ້ກໍຈະແມ່ນທົ່ງນາເນາະ ທົ່ງນາ ແລ້ວກໍມີສະຖານີລົດໄຟ ສະຖານີລົດໄຟຈະຢູ່ບ່ອນນີ້ ຈະມີທົ່ງນາແຖວນີ້ເນາະ. ວ້າ ບັນຍາກາດງາມເນາະ ຢູ່ແຖວນີ້ນະ. ເມືອງໄຊນີ້ເປັນຕົວເມືອງທີ່ວ່າຂອບເຂດເທດສະບານຕົວເມືອງນີ້ໃຫຍ່ເນາະ. ໂອເຄ ໃນຄລິບນີ້ກໍເປັນຄລິບທີ່ບ່າວຫຼັ່ງພາເດີນທາງຈາກບ້ານຂອງບ່າວຫຼັ່ງມາທ່ຽວເມືອງໄຊເນາະ. ເພາະປົກກະຕິບ່າວຫຼັ່ງກໍຈະພາໄປຫຼິ້ນໄປທ່ຽວຢູ່ທີ່ດອຍ ໄປເບິ່ງທຳມະຊາດຢູ່ດອຍ ແລ້ວກໍໄປເບິ່ງວິຖີຊີວິດຢູ່ດອຍເນາະ ຢູ່ແຖວບ້ານຂອງບ່າວຫຼັ່ງ. ແຕ່ວ່າມື້ນີ້ ຄລິບນີ້ບ່າວຫຼັ່ງພາມາຫຼິ້ນເມືອງໄຊ ເພາະວ່າຂຶ້ນດອຍບໍ່ໄດ້ເນາະ ຊ່ວງນີ້ນະ ລະດູຝົນນີ້ຂຶ້ນດອຍບໍ່ໄດ້ ກໍເລີຍວ່າພາມາຫຼິ້ນໃນເມືອງບາດນີ້ນະ ມາທ່ຽວຊົມໃນເມືອງ. ແຕ່ວ່າມາໃນເມືອງມາຕະຫຼອດບໍ່ໄດ້ເນາະ ກະດົນໆມາເທື່ອໜຶ່ງ ເພາະວ່າເຂົ້າເມືອງນີ້ກໍຕ້ອງໄດ້ໃຊ້ຈ່າຍ ມີຄ່າໃຊ້ຈ່າຍນີ້ຫຼາຍເນາະ ກໍເລີຍວ່າບໍ່ຄ່ອຍໄດ້ມາປານໃດ. ຄລິບນີ້ກໍພາມາຮອດເມືອງໄຊແລ້ວເນາະ. ຕອນນີ້ບ່າວຫຼັ່ງກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ. ດຽວຄລິບຕໍ່ໄປເນາະ ບ່າວຫຼັ່ງຈະພາໄປທ່ຽວໄປຊົມເມືອງໄຊວ່າເປັນຈັ່ງໃດເນາະ. ສ່ວນຄລິບນີ້ກໍເອົາໄວ້ພຽງເທົ່ານີ້ກ່ອນເດີເນາະ. ໄວ້ເຈີກັນໃໝ່ຄລິບຕໍ່ໄປ.